ລ້ຽວມາເບິ່ງກ້ອງກ່ອນ. ໂອເຄ ໜຶ່ງ ສອງ ສາມ ໂອເຄ ບາດນີ້ ອັນນັ້ນຄືເງິນ 400,000 ເດີ 400,000 ກີບ ແປດໃບ ມີຢູ່ແປດໃບ ໃບ 50,000 ໃບ 50,000 ກີບ ມີແປດໃບ ນັບຮອດແປດຢູ່ບໍ່? ນັບຮອດຢູ່. ຄັນວ່ານັບຮອດກໍນັບເບິ່ງບໍ່? ນັບເບິ່ງບໍ່? ນັບເບິ່ງບໍ່? ນັບເບິ່ງດູ ນັບເບິ່ງເດີ ແປດໃບເດີ. ບຸ້ຍ ອາກາດໜາວພີ່ນ້ອງເອີຍ ໜາວກະດອກກະເດຍເນາະ ມື້ນີ້ຈົນເຢັນເບິດເລີຍ ຂັບລົດນີ້. ກາບສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ບໍ່ວ່າຊິເປັນຜູ້ເກົ່າ ແລະ ຜູ້ໃໝ່ເນາະ. ຜູ້ໃດທີ່ເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເປັນກຳລັງແຮງເຊຍແຮງໃຈເຮົາແດ່ເນາະ. ກໍຄືມື້ນີ້ກໍເຂົ້າມາຫາໄອ້ສອງຜົວເມຍຕາບອດອີກແລ້ວພີ່ນ້ອງເອີຍເນາະ. ພໍດີວ່າມີເຄສຊ່ວຍເຫຼືອເພິ່ນແຫຼະເນາະ ກໍເລີຍເຂົ້າມາວ່າຊັ້ນຊະ ມາເປັນສະພານບຸນໃຫ້ຜູ້ໃຫຍ່ໃຈດີເພິ່ນອີກທ່ານໜຶ່ງວ່າຊັ້ນຊະ ທີ່ເພິ່ນຊ່ວຍເຫຼືອເນາະ ທັງສອງຜົວເມຍນີ້ແຫຼະ ຄືອ້າຍສິງກັບເອື້ອຍວັນນີ້ແຫຼະເນາະ ເຂົ້າມາພີ່ນ້ອງເອີຍເນາະ. ຜູ້ໃຫຍ່ໃຈດີທາງຝັ່ງໄທນີ້ແຫຼະ ເພິ່ນບໍ່ປະສົງອອກນາມວ່າຊັ້ນຊະເນາະ. ມື້ນີ້ເຮົາກໍຊິນຳເງິນນັ້ນແຫຼະມາມອບໃຫ້ວ່າຊັ້ນຊະ ສອງຜົວເມຍນີ້ ຕອນນີ້ກໍລົມໜາວຂະໜາດເລີຍເນາະ. ນີ້ແຫຼະ ນີ້ກໍນັ່ງກັນກຸດຈູດກິດຈີດຢູ່ນີ້ແຫຼະ ສອງຜົວເມຍເພິ່ນກໍດີເນາະ ແຂ້ງຂາລີງຂາລາຍເບິດ ຈັກໄດ້ອາບນ້ຳຫຼືບໍ່ດອກ ຢ້ານວ່າໜາວບໍ່ຈັກ ບໍ່ອາບຮອດນ້ຳບໍ່ຈັກ ສອງຜົວເມຍນີ້ ອາບນ້ຳຢູ່ບໍ່? ອາບແລ້ວ. ນີ້ແຫຼະ ໂດຍ ສະບາຍດີອ້າຍສິງ ອ້າຍວັນ. ໂດຍ ສະບາຍດີ. ສະບາຍດີເນາະ. ໂອ້ ລ້ຽງໝູນຳບໍ່? ໝູເຂົານີ້ເນາະ. ອໍ ໝູພີ່ນ້ອງເນາະ ນຶກວ່າໝູຊຸມເຈົ້າ ບໍ່ແມ່ນບໍ່? ໂດຍ ໝູເຂົາເນາະ. ໝູເຂົາ. ເຈົ້າເຫັນຂ້ອຍຢູ່ບໍ່ນີ້? ກໍພໍອັນນັ້ນຢູ່ ຂ້ອຍເຫັນຢູ່. ອໍ ໂດຍ. ຮັກ ພໍລາງໆ ຊຸດທີ່ເອົາມາໃຫ້ມື້ນັ້ນແຫຼະ ເພິ່ນຍັງໃສ່ຢູ່. ໃສ່ແຕ່ມື້ນັ້ນບໍ່ ຫຼືວ່າປ່ຽນນຳແລ້ວ? ປ່ຽນນຳແລ້ວ. ອໍ ນຶກວ່າໃສ່ແຕ່ມື້ນັ້ນ. ເສື້ອແຂນຍາວເຈົ້າບໍ່ມີບໍ່? ໂດຍ. ຮະ? ບໍ່ມີເສື້ອແຂນຍາວບໍ່? ໂດຍ. ບໍ່ມີເສື້ອແຂນຍາວພີ່ນ້ອງເອີຍ ເຮັດແນວໃດບາດນີ້? ມັນກໍໜາວແລ້ວ ມັນໜາວມັນເຢັນແລ້ວນີ້ ບໍ່ມີເສື້ອແຂນຍາວໃສ່ໄດ້ເອື້ອຍວັນນີ້. ຜູ້ໃດນໍຊິຊື້ເສື້ອແຂນຍາວໃຫ້ເອື້ອຍວັນໃສ່ນີ້ເນາະ. ເຢັນຢູ່ບໍ່? ເຢັນແຂນຢູ່ບໍ່? ໂດຍ. ມີແຕ່ເສື້ອແຂນສັ້ນເນາະ. ອັນນີ້ຜົວເດ້ ສົ້ງຂາຍາວບໍ່ມີໃສ່ບໍ່? ບໍ່ມີ. ບໍ່ມີອີກ. ໂດຍ. ເອີຍ ຂາຍາວກໍບໍ່ມີໃສ່. ຄັນວ່າເກີບກໍໃສ່ຄົນລະສີ. ຜູ້ເມຍໄດ້ໃສ່ເກີບຢູ່? ໂດຍ. ໄດ້ໃສ່ຄືກັນເນາະ. ໃສ່. ກີ້ໜຶ່ງຂາດແລ້ວດຶກຖິ້ມ. ຂາດແລ້ວດຶກຖິ້ມ. ເຕະກະຕໍເດ້ເນາະນ້ອງ ເຕະກະຕໍຂາດແລ້ວຖິ້ມ. ແຂ້ງຂາເພິ່ນກໍມັນເຮົາເອີຍ ພີ່ນ້ອງເອີຍ. ບັງແດດ. ຖືກພໍຢູ່ເດ້. ອ້າໂທ້ ໄລຍະທາງມານີ້ກະໄກພໍສົມຄວນພີ່ນ້ອງເອີຍ 70-80 ຫຼັກພຸ້ນເນາະ. ຂັບລົດ ມາແຕ່ເຊໂນບໍ່? ພາກເຊໂນພຸ້ນ ຂັບລົດ ແຕ່ບ້ານຂ້ອຍ ແຕ່ເຊໂນອອກໄປຫາບ້ານຂ້ອຍນະ 23 ກິໂລ 23 ຫຼັກ. ໄກເນາະ. ແມ່ນ. ນ້ອງມານີ້ກໍບໍ່ຍິນສຽງລົດເລີຍ. ບໍ່ໄດ້ຍິນບໍ່? ໂດຍ ລົມ ມີແຕ່ສຽງນ້ອງລົມ. ມາທີແລກເຮົາວ່າຊິຊື້ເຂົ້າມາໃຫ້ເພິ່ນ ແຕ່ວ່າໄປເລາະທົ່ວຫຼັກ 3 ເລີຍ ຫຼັກ 35 ນະ ບໍ່ມີຮ້ານຂາຍເຂົ້າບໍ່ ຫຼືເຮົາບໍ່ຈັກຮ້ານເຂົາບໍ່ ຫຼືຈັ່ງໃດ? ເພາະວ່າຄິດວ່າ ເຂົາເຈົ້າຕັ້ງປ້າຍ ຂຽນປ້າຍເດ້ ຮ້ານໂຄກສີເດ້. ຢູ່ໃສ? ບ່ອນໜ້າຮ້ານຫວຽດເດ້. ໂອ້ ຢູ່ບ້ານສີວິໄລນີ້ບໍ່? ເຈົ້າ. ໂອ້ ຊິແມ່ນຊະເນາະ. ພວກເຮົາລະໄປເລາະຮອດຫຼັກ 3 ພຸ້ນ ບໍ່ເຫັນ ຄິດວ່າເຂົາຊິຕັ້ງຂາຍແບບຄືທາງຝັ່ງໄທຫັ້ນນະ ພີ່ນ້ອງເອີຍເນາະ. ກໍຄືສອງຜົວເມຍນີ້ນະ ຊີວິດກະໜ້າສົງສານພີ່ນ້ອງເອີຍເນາະ. ຖ້າຜູ້ໃດທີ່ວ່າຕິດຕາມ ແລະກະເບິ່ງຫຼາຍໆຊ່ອງຢູທູບ ສາຍບຸນເຂົ້າມາຖ່າຍ ເຂົ້າມາສຳພາດຫັ້ນແຫຼະເນາະ ຄືເຮືອນຊານລານແປ້ນກໍບໍ່ມີເປັນຂອງເຈົ້າຂອງເນາະ ດິນດອນຕອນຫຍ້າ ໄຮ່ນາຕາກະກໍບໍ່ມີ. ຄັນວ່າດິນກໍມີ ພໍດີແຕ່ລົມເຮືອນບໍ່? ເຈົ້າ. ຂ້ອຍປຸກເຮືອນຢູ່ ວ່າຢາກໄດ້ເຮືອນຢູ່ ຕາມມັນ ຈຸດປະສົງຂອງເພິ່ນນະ ຊຸດເລັ່ງ ໄດ້ເຮືອນນະ ຊຸດເລັ່ງ. ໂດຍ ຕາມຈຸດປະສົງຂອງອ້າຍສິງ ເພິ່ນຢາກໄດ້ເຮືອນ ຢາກມີເຮືອນ ພີ່ນ້ອງເອີຍ ເປັນຂອງເຈົ້າຂອງເນາະ. ເຈົ້າ. ແຕ່ກໍແລ້ວ ກໍຂຶ້ນຢູ່ກັບບຸນແລະກໍວາສະໜາເດີອ້າຍສິງເດີ. ເຈົ້າ ເຈົ້າ. ຖ້າເກີດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເອັນດູສົງສານ ເອັນດູເມດຕາ ເພິ່ນກໍອາດຈະຍື່ນມືເຂົ້າມາຊ່ວຍເຫຼືອເຮົາເນາະ. ເຈົ້າ. ຖ້າເພິ່ນມອງເຫັນເຮົາວ່າຊັ້ນຊະ. ກໍຄືເງິນທາງຜູ້ໃຫຍ່ເພິ່ນຝາກມານະ 1000 ບາດ ພີ່ນ້ອງເອີຍເນາະ. 1000 ມາເທົ່າໃດກໍເຫັນແຕ່ນ້ອງມາວ່າ ບໍ່ 1000 ບາດນະ ຄືເພິ່ນເວົ້າແນວນີ້ ເພິ່ນໃຫ້ເອື້ອຍກັບອ້າຍນະ 500 ແລະໃຫ້ຄ່າລົດນ້ອງນີ້ 500 ເຈົ້າ ແຕ່ນ້ອງນະເອົາແຄ່ 200 ພໍ ນ້ອງວ່າ. ທີ່ເຫຼືອນະໃຫ້ເອື້ອຍກັບອ້າຍເບິດວ່າ. ເຈົ້າ. ເພາະວ່າເຮົາມາໄກມັນກໍ ມັນຕ້ອງເຕີມນ້ຳໝອກນ້ຳມັນນະນະ ພີ່ນ້ອງເອີຍ. ນ້ຳມັນມັນກໍແພງດຽວນີ້ເນາະ. ເຂົ້າໃຈດອກ ນ້ຳໝອກນ້ຳມັນ. ໂດຍ ລິດລະ 19,000 ຫຼືວ່າ 20,000 ພຸ້ນເນາະ. ລິດໜຶ່ງກໍເກືອບແມ່ນ 40 ບາດແລ້ວ ພີ່ນ້ອງເອີຍເນາະ 40 ບາດ. ກໍຄືເງິນນະ ມັນກໍຊິເຫຼືອຢູ່ ຈຳນວນເງິນນະ 800 ເດີ 800 ເພາະວ່າເຮົາຫັກເອົາຄ່ານ້ຳມັນນະ 200 ແລ້ວກໍເຫຼືອໄວ້ຊຸມເພິ່ນນະ 800 ແລ້ວກໍປ່ຽນເປັນເງິນກີບມາໃຫ້ເລີຍເດີ. ເປັນເງິນກີບມັນກໍຊິເຫຼືອຢູ່ 400,000 ບາດນີ້ນະ 400,000 ກີບເນາະ. ເຈົ້າ ເຈົ້າ. 400,000 ກີບນີ້ ຊິເອົາໄປເຮັດຫຍັງກໍແລ້ວແຕ່ຊຸມເຈົ້າເດີ. ເຈົ້າ ເຈົ້າ. ເກັບໄວ້ແຫຼະ ຊື້ຢູ່ຊື້ກິນ. ເກັບເປັນໄວ້ ເກັບເປັນເດ້. ເກັບຮີບໂຮມໄວ້ເດີ. ເຈົ້າ ເຈົ້າ. ເອົາໄວ້ໃນໃສເງິນ? ໄວ້ນຳນ້ອງ ນຳເອື້ອຍ ນຳເອື້ອຍ ນຳອ້າຍ. ໂອ້ ໂດຍ ເພິ່ນຖືໄວ້ໃຫ້ບໍ່? ໃຫ້ເຂົາ ເອົ້າ ຊຸມເຈົ້າໄປຖືໄວ້ໃນໃສເງິນນະບໍ່? ຖື ເປົາ. ອໍ ຖືໄວ້ເຈົ້າຂອງເອງບໍ່? ເຈົ້າ. ໂອ້ ໂດຍ ໂດຍ ໂດຍ. ໜຶ່ງ ສອງ ສາມ ສີ່ ເຫັນຢູ່ບໍ່ນີ້? ເຫັນຢູ່ນີ້? ພໍເຫັນຢູ່ ໂດຍ ເຫັນລາງໆ. ເຫັນຢູ່ບໍ່ນີ້? ສິງເຫັນບໍ່ ອ້າຍສິງ? ເຫັນຢູ່. ໂອ້ ປະມານ 3,000 ແຫຼະ. ເອົາ ຈັບດູນີ້ ຈັບ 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 ຈັບນີ້ກ່ອນນີ້. ຈັບ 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 ຈັບນີ້ກ່ອນເດີ. ດຽວລຽວມາເບິ່ງກ້ອງກ່ອນ. ໂອເຄ ໜຶ່ງ ສອງ ສາມ ໂອເຄ ບາດນີ້ ອັນນັ້ນຄືເງິນ 400,000 ເດີ. ເຈົ້າ ເຈົ້າ. 400,000 ກີບ ແປດໃບ ມີຢູ່ແປດໃບ ໃບ 50,000 ໃບ 50,000 ກີບ ມີແປດໃບ. ນັບຮອດແປດຢູ່ບໍ່? ນັບຮອດຢູ່. ຄັນວ່ານັບຮອດກໍນັບເບິ່ງບໍ່? ນັບເບິ່ງບໍ່? ນັບເບິ່ງບໍ່? ນັບເບິ່ງດູ. ນັບເບິ່ງເດີ ແປດໃບເດີ. ຫັກລະບໍ່ເຫັນດອກພີ່ນ້ອງເອີຍ ບໍ່ເຫັນແລ້ວກໍບໍ່ຮູ້ອີກວ່າໃບປີສັງ. ໜຶ່ງ ສອງ ສາມ ນັບເບິ່ງໂລດເພື່ອຄວາມໂປ່ງໃສ. ສອງໃບ ສາມ ສີ່ ຫ້າ ຫົກ ເຈັດ ແປດໃບ. ໂອເຄ ຄົບກຳນົດເກັບໄວ້ບາດນີ້. ເຈົ້າ. ກໍຄືໃບ 50,000 ຄັນວ່າເລື່ອງເຂົ້າເດີ. ເຈົ້າ ເຈົ້າ. ເລື່ອງເຂົ້າ ຄັນວ່າເຈົ້າໜຶ້ງເຂົ້າໜຶ້ງນ້ຳກິນໄດ້ຢູ່ບໍ່? ກໍພໍໄດ້ຢູ່. ເຫັນຮຸ່ງຢູ່ບໍ່? ໄດ້ຢູ່. ບໍ່ເຫັນ. ອໍ. ອັນນັ້ນນະ ມື້ໜຶ່ງເອົາມາທາງນີ້ເອງ. ອໍ. ໂດຍ ເອົາອັນນີ້ ເອົາອັນນີ້ຕອກໄປ. ອໍ. ໂດຍ. ກະ ກິນຢູ່ກໍພໍໄດ້ດອກ. ໂດຍ ໂດຍ ກະລຳບາກຢູ່ເນາະ ເບິ່ງຊຸມເຈົ້າກະຊິລຳບາກນຳຊຸມເຈົ້າຢູ່ ແຕ່ກະ ເປັນວ່າໃຜທີ່ຢາກເປັນເນາະ. ໂດຍ ໂດຍ ແຕ່ກະສູ້ໆເດີ. ເຈົ້າ ເຈົ້າ. ນ້ອງເປັນກຳລັງໃຈໃຫ້ ສູ້ໆເນາະ. ເຈົ້າ. ສູ້ໆໄປ ວ່າຊັ້ນຊະ. ກະຄືຖ້າເກີດວ່າເຂົ້ານີ້ນະ ຊິໄປຊື້ເອງບໍ່ ຫຼືວ່າຝາກພີ່ນ້ອງໄປຊື້ໃຫ້? ກໍໃຫ້ພີ່ນ້ອງໄປຊື້ໃຫ້. ໂດຍ ໂດຍ ໃຫ້ເຂົາໄປຊື້ໃຫ້ຫັ້ນນະ ເວລານະ ພໍໄດ້ມາໜຶ້ງມາຫຸງກິນເດີ. ເຈົ້າ ເຈົ້າ. ແມ່ນຢູ່ແນວກິນຄືກັນ ເປັນເຝີ ເປັນກ໋ວຍຕຽວ. ທີແລກກໍວ່າຊິຊື້ເຂົ້າມາຫັ້ນແຫຼະ ຫາຮ້ານບໍ່ເຈີ ກັບມັນຄ່ຳແດ່ລະ ມັນແມ່ນ ມັນຄ່ຳພີ່ນ້ອງ ເວລາມັນຟ້າວເຮົາລະ ກັນຊິໄປລໍ ກັນຊິໄປລໍ ໄປຖ້າໄປລໍ ບັດມັນຊິຄ່ຳທັງໄປທັງມາເນາະ. ເຈົ້າ. ກະກ່ອນອື່ນກໍຕ້ອງຂອບບຸນຂອບຄຸນເນາະ ຂອບມົກຂອບໃຈທັງຜູ້ໃຫຍ່ໃຈດີເພິ່ນ ພີ່ນ້ອງເອີຍເນາະ. ທີ່ເພິ່ນໃຫ້ເຮົາເປັນສະພານບຸນໃຫ້ວ່າຊັ້ນຊະ ຍ້ອນທີ່ວ່າເພິ່ນເອັນດູສົງສານນີ້ແຫຼະ ຈັກຊິໄປເຮັດຈັ່ງໃດກິນ ຫາຈັ່ງໃດກິນ ສອງຜົວເມຍຈັກຊິໄປເຮັດຫຍັງທຳຫຍັງວ່າຊັ້ນຊະເນາະ. ຕ່າງຄົນກໍຕ່າງຕາບອດກັນ ຕາບອດບໍ່ເຫັນຮຸ່ງຫັ້ນນະພີ່ນ້ອງ ຕາບອດແຈ້ງນະເນາະ. ຄິດເບິ່ງແຕ່ວ່າເມຍນີ້ຖືໄມ້ກັບເທົ້ານີ້ງົມໄປຊື່ໆນີ້ເນາະ ງົມໄປວ່າຊັ້ນຊະ. ມື້ນີ້ກິນເຂົ້າກັບຫຍັງມື້ນີ້ນະ? ຊື້ໄຂ່ມາລວກມາຕົ້ມກິນ. ຫາກໄດ້ກິນບໍ່ມື້ນີ້ ໄດ້ກິນບໍ່? ຫາກໄດ້ກິນ. ອໍ ໄດ້ກິນເຂົ້າເນາະມື້ນີ້ເນາະ. ມື້ນີ້ໄດ້ກິນເຂົ້າ. ໂອເຄ ເກັບໄວ້ໂລດເງິນນະ ຈັ່ງນັ້ນມັນປິວໄດ໋ ມັນເຫ່ຍໄປໄດ໋. ເສື້ອຊຸດກັນນີ້ ຊຸດມັນເປັນຊຸດນອນ ຊຸດບາງໆຊະ ເພິ່ນກໍເຢັນເບິດແລ້ວແຂນນະ ເສື້ອແຂນຍາວກໍບໍ່ມີພີ່ນ້ອງເອີຍ. ບັດຜົວບັດມີເສື້ອແຂນຍາວ ຜົວມີຈັກໂຕເສື້ອແຂນຍາວນະ? ມີແຕ່ສອງໂຕ. ສອງໂຕ. ເຈົ້າ. ແຂນຍາວຈະມີສອງໂຕບໍ່? ເຈົ້າ. ຄືບໍ່ໃຫ້ເມຍໃສ່ໂຕໜຶ່ງ ເພາະບໍ່ເຢັນແຂນ. ແຕ່ວ່າສົ້ງຂາຍາວນີ້ບໍ່ມີເລີຍບໍ່? ບໍ່ມີເລີຍ. ໂອ້ ຂາຍາວບໍ່ມີເລີຍ. ເຮັດແນວໃດບາດນີ້ພີ່ນ້ອງ? ຜູ້ໃດເນາະຊິອຸປະຖຳຄ້ຳຊູສົ້ງຂາຍາວນີ້ນະພີ່ນ້ອງເອີຍເນາະ ສົ້ງຂາຍາວ ເສື້ອແຂນຍາວ ພີ່ນ້ອງເອີຍ ເນາະ ເກີບກໍຂາດອີກ ເພາະວ່າ ຕຳໃຫ້ຕຳ ໂອ້ ຕຳ ເກີບກະຈີກ ເກີບກະຈີກ ບໍ່ຕໍ່ ໄມ້ບໍ່ຖືກ. ກໍຄືແບບວ່າ ສອງຄົນນີ້ກໍມີຄົນເຂົ້າມານຳສະເໜີ ເຮົາກໍເຂົ້າມານຳສະເໜີຫຼາຍເທື່ອຢູ່ ແຕ່ວ່າກໍໄດ້ຮັບການຊ່ວຍເຫຼືອເຂົ້າມາເປັນເບື້ອງຕົ້ນເລັກໆນ້ອຍໆ ພີ່ນ້ອງເອີຍເນາະ ເປັນເບື້ອງຕົ້ນເລັກໆນ້ອຍໆ. ອັນນີ້ກໍຊິສຸດແລ້ວແຕ່ດວງ ແລ້ວກໍບຸນວາສະໜາໃຜມັນເດີ. ເຈົ້າ ເຈົ້າ. ອ້າຍສິງ ອ້າຍວັນ ໃຫ້ເຂົ້າໃຈນຳກັນເນາະ. ເຈົ້າ ເຈົ້າ. ແຕ່ບາງຄົນເພິ່ນກໍເປັນຕາຊິໄດ້ຮັບການຊ່ວຍເຫຼືອກໍບໍ່ໄດ້ ບາງຄົນກໍບໍ່ເປັນຕາໄດ້ກໍໄດ້ນະພີ່ນ້ອງ ຄືຫຼາຍໆເຄສນັ້ນແຫຼະເນາະ. ອັນນີ້ກໍຕ້ອງເຂົ້າໃຈນຳກັນພີ່ນ້ອງເອີຍເນາະ. ເຮົາກໍຊ່ອຍໄດ້ສ່ຳທີ່ຊ່ອຍ ເຮົາກໍພີ່ນ້ອງເອີຍ ໜຶ່ງຄືຊ່ອຍເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນເນາະ. ເຈົ້າ. ສອງຄືຊ່ອຍແບບວ່າເຜີຍແຜ່ ແລ້ວກໍນຳສະເໜີວິຖີຊີວິດ ການເປັນຢູ່ຂອງເພິ່ນວ່າຊັ້ນຊະເນາະ ວ່າເພິ່ນເປັນຢູ່ຈັ່ງໃດເນາະ ໃຫ້ຮູ້ນຳກັນຫັ້ນນະ. ອັນນັ້ນຄືຊ່ອຍ ເຮົາກໍເປັນຈິດອາສາເນາະພີ່ນ້ອງເອີຍ ຄັນຊິຊ່ອຍເໜືອກວ່ານີ້ມັນກໍບໍ່ໄດ້ພີ່ນ້ອງເອີຍເນາະ ເຮົາກໍບໍ່ມີຫັ້ນນະ ຕ່າງຄົນກໍຕ່າງບໍ່ມີເນາະ ເຮົາກໍຊ່ອຍໄດ້ຕາມທີ່ຊ່ອຍຫັ້ນນະ ເດີ ອ້າຍວັນເດີ. ໂດຍ. ຄືນ້ອງກໍຊ່ອຍໄດ້ຕາມທີ່ຊ່ອຍຫັ້ນແຫຼະເນາະ. ໂດຍ. ກໍໄດ້ແຕ່ວິງວອນໃຫ້ທາງຜູ້ຫຼັກຜູ້ໃຫຍ່ພຸ້ນແຫຼະ ຖ້າເກີດວ່າເພິ່ນເບິ່ງເພິ່ນຊົມຢູ່ເນາະ ຫຼືວ່າເພິ່ນບໍ່ທັນໄດ້ເຫັນກະ ຖ້າເກີດວ່າເພິ່ນເຫັນກະໄດ້ແຕ່ວິງວອນ ແລ້ວກະຝາກນີ້ແຫຼະພີ່ນ້ອງເອີຍເນາະ ຝາກທາງຜູ້ຫຼັກຜູ້ໃຫຍ່ຊ່ວຍເອັນດູເມດຕາເພິ່ນນັ້ນແຫຼະເນາະ. ແມ່ນ ຂ້ອຍມາຫຼາຍຄັ້ງແລ້ວບໍ່? ໂດຍ. ຫຼາຍຄັ້ງ. ໄອ້ ພະນົມມືຂຶ້ນເດີ ບາດນີ້ສອງຜົວເມຍເຈົ້າ ພະນົມມືຂຶ້ນ ແລ້ວກໍກາບຂອບບຸນຂອບຄຸນເພິ່ນ. ພະນົມມືຂຶ້ນ ອ້າຍສິງ. ໂດຍ ໂດຍ ເອົາ ເວົ້າບາດນີ້ ຂອບບຸນຂອບຄຸນ ແລ້ວກໍ ຂອບຄຸນ ຂອບຄຸນ. ໂດຍ ຕໍ່ໄປດູຊິເວົ້າຫຍັງ ຂອບບຸນຂອບຄຸນເດີ ທີ່ວ່າຝາກເງິນມາຊ່ວຍເຫຼືອນີ້ແຫຼະ ຊ່ວຍເຫຼືອຜູ້ຂ້ານີ້ແຫຼະເນາະ. ເພິ່ນເອົາເງິນມາຊ່ວຍເຫຼືອນີ້ແຫຼະ ຢູ່ດີມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ທີ່ວ່າຝາກເງິນມາຊ່ວຍເຫຼືອຜູ້ຂ້ານີ້ແຫຼະ ສອງຜົວເມຍນີ້ແຫຼະ ທີ່ວ່າໃຊ້ຊີວິດຢູ່ປະຈຳວັນນີ້ກໍລຳບາກຫຼາຍເນາະ ລຳບາກໃນການໃຊ້ຊີວິດວ່າຊັ້ນຊະ ກໍຄືຫູໜວກຕາບອດນີ້ແຫຼະວ່າຊີ້ເນາະ ຊິເຮັດຫຍັງທຳຫຍັງກໍບໍ່ສະດວກສະບາຍຄືໝູ່ນີ້ແຫຼະ. ຄັນວ່າລຸກຍ່າງໄປກໍໂຄມຕໍ ໂຄມຮົ້ວ ໂຄມຮາວໄປວ່າຊີ້ ເວົ້າໄປແນວນີ້ເນາະ. ໂດຍ. ເວົ້າຕາມທີ່ເຮົາເປັນນັ້ນແຫຼະ ຕາມຄວາມຈິງທີ່ເຮົາເປັນນັ້ນແຫຼະເນາະ ເວົ້າໃຫ້ເພິ່ນຟັງວ່າຊັ້ນຊະ. ເອົາ ເບິດເທົ່ານັ້ນບໍ່? ຂອບບຸນຂອບຄຸນເບິດເທົ່ານັ້ນບໍ່? ເຈົ້າ. ເຈົ້າ ນອນໄປຫັ້ນບໍ່ໄດ້ນ້ອງເອີຍ. ເອີ ເວົ້າຫຼາຍກວ່ານີ້ກໍບໍ່ໄດ້ ນ້ອງເວົ້າບໍ່ເປັນ. ໂອເຄ ພີ່ນ້ອງເອີຍເນາະ. ໂດຍ. ສຸດທ້າຍກໍບໍ່ມີຫຍັງຫຼາຍກັບພີ່ນ້ອງເອີຍ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ FC ເຮົາເນາະ ບໍ່ວ່າຊິເປັນທັງຜູ້ເກົ່າ ແລະ ຜູ້ໃໝ່ເນາະ ຢູ່ຕ່າງປະເທດກໍດີເນາະ ທົ່ວໂລກຫັ້ນແຫຼະພີ່ນ້ອງເອີຍ ທີ່ຮັບຊົມຊ່ອງເຮົາຢູ່ເນາະ ໃຫ້ຢູ່ດີມີແຮງ ແລະກໍລວມທັງຜູ້ຫຼັກຜູ້ໃຫຍ່ທີ່ອຸປະຖຳຄ້ຳຊູເນາະ ເອັນດູເມດຕາສອງຜົວເມຍນີ້ເຂົ້າມາເນາະ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍຂຶ້ນກວ່າເກົ່າເນາະ ໃຫ້ເພິ່ນໂຊກດີຕະຫຼອດປີ ແລະກໍຕະຫຼອດໄປພີ່ນ້ອງເອີຍ ຄິດສິ່ງໃດທຳສິ່ງໃດ ຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ. ໂອເຄ ພີ່ນ້ອງເອີຍ ໄວ້ພໍ້ກັນໃໝ່ຄລິບໜ້າເນາະ ໄປແລ້ວ ສະບາຍດີອ້າຍ ສະບາຍດີ. ສະບາຍດີ. ໂດຍ ໂດຍ.